ສະບາຍດີ ມາເຈີກັນອີກແລ້ວ. ໃນມື້ນີ້ຂ້ອຍຈະມາສອນວິທີການຕັ້ງຄຳຖາມເນາະ ໃນພາສາຈີນ, ເຊິ່ງຫຼັກໆແລ້ວຈະມີຄຳວ່າ ຖາມວ່າຫຍັງເນາະ, ຢູ່ໃສ, ເມື່ອໃດ, ເປັນຫຍັງເນາະ, ເຊິ່ງເປັນຄຳຖາມທີ່ສາມາດຖາມໄດ້ຕະຫຼອດ. ຖ້າເຮົາເຂົ້າໃຈການນຳໃຊ້ ເຮົາຈະສາມາດລົມກັບຄົນຈີນຢ່າງຮູ້ເລື່ອງເນາະ. ໂອເຄ ກ່ອນອື່ນເຮົາມາເຮັດຄວາມຮູ້ຈັກຄຳວ່າຫຍັງເນາະ. ຫຍັງ ພາສາຈີນວ່າ 什么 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 ແປວ່າຫຍັງເນາະ. ບາດນີ້ປະໂຫຍກຄຳຖາມຕົວທີສອງແມ່ນ ໃສເນາະ, ຢູ່ໃສເນາະ, 哪儿 哪里 哪儿 ຫຼືວ່າ 哪里 ຄວາມໝາຍຄືກັນເນາະ, ແປວ່າຢູ່ໃສ. ຕົວທີສາມເນາະ ເມື່ອໃດເນາະ, ການຖາມຄຳວ່າເມື່ອໃດ ເຮົາວ່າ 什么时候 ເນາະ, 什么时候 什么时候 ເນາະ ແປວ່າເມື່ອໃດ. ບາດນີ້ເປັນຫຍັງເນາະ, ເປັນຫຍັງແມ່ນ 为什么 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 ເນາະ. ໂອເຄ ບາດນີ້ເຮົາມາຮຽນຮູ້ວິທີການຕັ້ງຄຳຖາມແບບໃນຮູບແບບຂອງປະໂຫຍກຄຳຖາມເນາະ. ໂອເຄ ທຳອິດແມ່ນ 什么 什么 ແປວ່າຫຍັງເນາະ. ຕົວຢ່າງວ່າ 你叫什么名字 你叫什么名字 ແປວ່າ ຊື່ຂອງເຈົ້າວ່າແນວໃດ ຫຼືວ່າເຈົ້າມີຊື່ວ່າແນວໃດເນາະ. 叫 ແປວ່າເອີ້ນເນາະ, 什么名字 名字 ແປວ່າຊື່ເນາະ. 你叫什么名字 ຊື່ຂອງເຈົ້າເອີ້ນວ່າແນວໃດ ຫຼືວ່າຊື່ຂອງເຈົ້າແມ່ນຫຍັງ. ຕົວຢ່າງຕົວທີສອງ 这是什么 ເນາະ, 这是什么 这是什么 ແປວ່າ ນີ້ແມ່ນຫຍັງ ຫຼືວ່າອັນນີ້ແມ່ນຫຍັງເນາະ, 这是什么. ຕົວຢ່າງຕົວທີສາມ ກ່ຽວກັບການນຳໃຊ້ຄຳວ່າ 什么 ເນາະ, 想点什么菜 ເນາະ, 想点什么菜 ເນາະ, ຢາກສັ່ງອາຫານຫຍັງ ຫຼືວ່າຕ້ອງການອາຫານຫຍັງເນາະ. 想点什么菜 菜 ແປວ່າອາຫານເນາະ. ຕົວຢ່າງໂຕທີສີ່ເນາະ ການນຳໃຊ້ຄຳວ່າ 什么 这是什么意思 这是什么意思 ອັນນີ້ໝາຍຄວາມວ່າແນວໃດເນາະ ຫຼືວ່າອັນນີ້ໝາຍຄວາມວ່າຫຍັງເນາະ ແປວ່າຫຍັງເນາະ. 这是什么意思 意思 ແປວ່າມີຄວາມໝາຍເນາະ. ຖ້າເຮົາບໍ່ຮູ້ ເຮົາສາມາດຖາມຄົນຈີນວ່າ 这是什么意思 ເນາະ ໃນກໍລະນີທີ່ວ່າເຮົາຮຽນພາສາຈີນໃໝ່ໆ ແລ້ວເຮົາບໍ່ຮູ້ຄວາມໝາຍຂອງມັນ. ໂອເຄ ຕໍ່ມາບາດນີ້ ວິທີການນຳໃຊ້ຄຳວ່າ 哪儿 ຫຼືວ່າ 哪里 ເນາະ ແປວ່າບ່ອນໃດ ຫຼືວ່າຢູ່ໃສເນາະ. ຍົກຕົວຢ່າງ 你要去哪儿 你要去哪儿 ເຈົ້າຕ້ອງການໄປໃສເນາະ. 你要去哪儿 去 ແປວ່າໄປເນາະ, 要 ແປວ່າຕ້ອງການ. ໂອເຄ ຕົວຢ່າງໂຕທີສອງຂອງການນຳໃຊ້ຄຳວ່າ 哪儿 ຫຼືວ່າ 哪里 ເນາະ. 银行在哪里 银行在哪里 ທະນາຄານຢູ່ໃສ ຫຼືວ່າທະນາຄານຕັ້ງຢູ່ໃສນະ. 银行 ແປວ່າທະນາຄານ. ໂອເຄ ຕົວຢ່າງໂຕທີສາມ 你到哪儿 ນະ, 你到哪儿 ນະ, 你到哪儿 ແປວ່າ ເຈົ້າກຳລັງຈະໄປໃສນະ. 你到哪儿 到 ໃນທີ່ນີ້ແປວ່າຮອດ, ຄວາມໝາຍຮອດກໍຄືບ່ອນທີ່ເຈົ້າຈະໄປເນາະ. 你到哪儿 ເຈົ້າກຳລັງຈະໄປໃສ? ຫຼືເຮົາຢາກຖາມຄົນຈີນວ່າ ເຈົ້າພັກຢູ່ໃສ ຫຼືວ່າເຈົ້າອາໄສຢູ່ໃສ? ເຮົາກໍສາມາດຖາມໄດ້ວ່າ 你住哪儿 ຫຼືວ່າ 你住哪里 ເນາະ, 你住哪里 ກໍໄດ້. ນະ ເຈົ້າອາໄສຢູ່ໃສ? 住 ແປວ່າອາໄສເນາະ. ໂອເຄ ສຳລັບການນຳໃຊ້ຄຳວ່າ 哪儿 哪里 ພໍສ່ຳນີ້ເນາະ. ຕໍ່ມາເຮົາມາເບິ່ງການນຳໃຊ້ຄຳວ່າ 什么时候 ເນາະ 什么时候 ແປວ່າເມື່ອໃດເນາະ. ຕົວຢ່າງທີໜຶ່ງເນາະ 什么时候关门 ເນາະ 什么时候关门 ຈັກໂມງມັນປິດເນາະ ມັນຈະປິດເມື່ອໃດເນາະ. ໂອເຄ 什么时候关门 ຫຼືວ່າ 你的生日是什么时候 ເນາະ ວັນເກີດຂອງເຈົ້າແມ່ນເມື່ອໃດເນາະ. ໂອເຄ ຕົວຢ່າງໂຕທີສາມບາດນີ້ 你什么时候有空 ເນາະ 你什么时候有空 ເຈົ້າວ່າງເມື່ອໃດເນາະ. 你什么时候有空 空 ແປວ່າວ່າງເນາະ. ໂອເຄ ຕົວຢ່າງໂຕທີສີ່ 您什么时候 ເນາະ 您什么时候到 ເນາະ 您什么时候到 ຈັກໂມງເຈົ້າຈະມາຮອດ ຫຼືວ່າເຈົ້າຈະມາຮອດເມື່ອໃດເນາະ. ໂອເຄ ຕົວຢ່າງໂຕທີຫ້າເນາະ 他什么时候会来 ເນາະ ຫຼືວ່າ 他什么时候回家 ເນາະ 他什么时候回家 ລາວຈະກັບບ້ານເມື່ອໃດເນາະ. ລາວໃນທີ່ນີ້ເປັນຜູ້ຍິງນະ 他 ເນາະ. ໂອເຄ ສຳລັບການນຳໃຊ້ຄຳວ່າ 什么时候 ກະໝົດສ່ຳນີ້ເນາະ. ຕໍ່ມາເບິ່ງການນຳໃຊ້ຄຳວ່າເປັນຫຍັງເນາະ 为什么 为什么 ມາເບິ່ງຕົວຢ່າງກັນເລີຍ 为什么 ເນາະ 为什么你不同意 ເນາະ 为什么你不同意 ເນາະ ເປັນຫຍັງເຈົ້າຈຶ່ງບໍ່ເຫັນດີເນາະ. 同意 ແປວ່າເຫັນດີເນາະ 不同意 ແປວ່າບໍ່ເຫັນດີ. 为什么你不同意 ເປັນຫຍັງເຈົ້າຈຶ່ງບໍ່ເຫັນດີ. ຕົວຢ່າງໂຕທີສອງ 为什么我常常生病了 ນະ 为什么我常常生病了 ເປັນຫຍັງຂ້ອຍຈຶ່ງເປັນໄຂ້ຕະຫຼອດແທ້ນະ. 生病 ແປວ່າໄຂ້ເນາະ ຫຼືວ່າມີອາການເຈັບອອດໆແອດໆເນາະ. 常常 ແປວ່າຕະຫຼອດເນາະ. 为什么我常常生病 ໂອເຄ ມາເບິ່ງຕົວຢ່າງໂຕທີສາມ 为什么你今天心情不错 为什么你今天心情不错 ນະ ເປັນຫຍັງມື້ນີ້ເຈົ້າຈຶ່ງອາລົມດີແທ້ນະ. ອັນນີ້ເປັນໃນຮູບແບບຂອງວະລີເນາະ. ໂອເຄ ຕົວຢ່າງໂຕທີສີ່ສຸດທ້າຍສຳລັບການຮຽນໃນມື້ນີ້ຄື 你为什么 ນະ 你为什么来晚了 你为什么来晚了 ເປັນຫຍັງເຈົ້າຈຶ່ງມາຊ້າແທ້ນະ. 为什么你来晚了 ນະ. ໂອເຄ ສຳລັບການຍົກຕົວຢ່າງກໍຖືວ່າໝົດເທົ່ານີ້ເນາະ. ມາທວນຄືນອີກເທື່ອໜຶ່ງເນາະ. 什么 什么 哪儿 哪儿 哪里 哪里 什么时候 什么时候 为什么 为什么 โอเค 谢谢你们 再见。